ກອງປະຊຸມເຜີຍແຜ່ດຳລັດວ່າດ້ວຍວຽກງານຄ້າຍຄຸມຂັງດັດສ້າງ ໄດ້ຈັດຂຶ້ນໃນວັນທີ 12 ພຶດສະພາ 2026 ນີ້ ຢູ່ທີ່ສະໂມສອນກອງບັນຊາການປ້ອງກັນຄວາມສະຫງົບແຂວງຫົວພັນ ພາຍໃຕ້ການເປັນປະທານຂອງທ່ານພັນເອກ ປະລິນຍາເອກ ຈັນທີ ອິນຄຳແສງ ຮອງຫົວໜ້າກົມຕຳຫຼວດຄຸມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ, ພັນເອກ ຄຳແພງ ແກ້ວມູນທອງ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີບັນດາຄະນະຈາກກົມຕຳຫຼວດຄຸມຂັງດັດສ້າງ, ຫົວໜ້າຫ້ອງ, ຮອງຫ້ອງ, ກອງພັນ, ຄ້າຍຄຸມຂັງດັດສ້າງ, ຫົວໜ້າພະແນກ, ຮອງພະແນກ, ປກສ ເມືອງຊຳເໜືອ, ພະແນກການທີ່ກ່ຽວຂ້ອງອ້ອມຂ້າງແຂວງ, ຕະຫຼອດຮອດນາຍຕຳຫຼວດພາຍໃນຄ້າຍຄຸມຂັງດັດສ້າງເຂົ້າຮ່ວມ. ພັນເອກ ວິທູນ ສຸກກະເສນ ຮອງຫົວໜ້າກົມນິຕິກຳ ແລະ ກົດໝາຍ ກະຊວງປ້ອງກັນຄວາມສະຫງົບ ໄດ້ຂຶ້ນເຜີຍແຜ່ດຳລັດວ່າດ້ວຍວຽກງານຄຸມຂັງດັດສ້າງ ເລກທີ 303/ລບ ນະຄອນຫຼວງວຽງຈັນ ລົງວັນທີ 1 ພະຈິກ 2023 ໂດຍອີງຕາມກົດໝາຍວ່າດ້ວຍລັດຖະບານ ສະບັບເລກທີ 03/ສພຊ ລົງວັນທີ 16 ພະຈິກ 2021, ກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນ ສະບັບເລກທີ 20/ສພຊ ລົງວັນທີ 9 ພຶດສະພາ 2017, ກົດໝາຍວ່າດ້ວຍການດຳເນີນຄະດີອາຍາ ສະບັບປັບປຸງ ເລກທີ 37/ສພຊ ລົງວັນທີ 14 ພະຈິກ 2017 ແລະ ໜັງສືສະເໜີຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 414/ປກສ ລົງວັນທີ 3 ຕຸລາ 2023. ດຳລັດວ່າດ້ວຍວຽກງານຄຸມຂັງດັດສ້າງ ປະກອບມີ 12 ໝວດ 55 ມາດຕາ. ຈຸດປະສົງໃນການເຜີຍແຜ່ດຳລັດສະບັບນີ້ ກໍເພື່ອກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ ແລະ ຕິດຕາມ, ກວດກາວຽກງານຄຸມຂັງດັດສ້າງ ເພື່ອເຮັດໃຫ້ວຽກງານດັ່ງກ່າວມີປະສິດທິພາບ ແລະ ປະສິດທິຜົນ, ຮັບປະກັນການປະຕິບັດມາດຕະການບັງຄັບຂອງລັດໃຫ້ມີຄວາມຖືກຕ້ອງ ແລະ ເຂັ້ມງວດ, ແນໃສ່ປ້ອງກັນສະກັດກັ້ນນັກໂທດ, ຜູ້ຖືກດັດສ້າງ, ຜູ້ຖືກສົງໄສ, ຜູ້ຖືກຫາ ແລະ ຈຳເລີຍ ບໍ່ໃຫ້ໂຕນໜີ ຫຼື ກໍ່ຄວາມວຸ່ນວາຍໃນຄ້າຍຄຸມຂັງດັດສ້າງ ແລະ ເຮັດໜ້າທີ່ສຶກສາອົບຮົມໃຫ້ເຂົາເຈົ້າກາຍເປັນພົນລະເມືອງດີ, ປະກອບສ່ວນເຮັດໃຫ້ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ. ໃນກອງປະຊຸມ, ບັນດາທ່ານທີ່ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນຢ່າງກົງໄປກົງມາ, ພາວະວິໄສ, ແທດເໝາະກັບສັງຄົມໃນປັດຈຸບັນ, ເພື່ອເຮັດໃຫ້ການຈັດຕັ້ງປະຕິບັດໜ້າທີ່ວຽກງານໃຫ້ແທດເໝາະກັບລະບຽບຫຼັກການຕື່ມອີກ.